24 ເດືອນ 12 2022 ຕັດແຕ່ງກິ່ງສວນຊົມເດີ. ຖ່າຍເບິ່ງພ້ອມມາ. ຕັດແຕ່ງກິ່ງໄມ້ ອາດຈະ 2 ເດືອນ ວັນທີ 24 ເດືອນ 12 2022 ປູກຫຼາຍເດ ກຳລັງແຕ່ງກິ່ງ. ອັນນີ້ກໍໜ້າຈະເປັນມີດທີສີ່ແລ້ວ ເລີ່ມໄດ້ງ່າຫຼາຍແລ້ວ. ແຕ່ລະຕົ້ນກໍມີຄວາມງາມຕ່າງກັນ. ຕົວນີ້ຫາກໍມີດທຳອິດ ຕົວນີ້ຫາກໍເລີ່ມ ແຕ່ວ່າໃຫຍ່ສຸດ. ສວນເລີຍ ເປັນສວນເລີຍ. ງົວເຂົ້າໄປກ່ອນ ມັນກໍຫັກເບິດ. ຕົວນີ້ແມ່ນຮອນແລນ ສຽບຍອດ ກຳລັງມີດທີໜຶ່ງ ອັນນີ້ສຽບຍອດ ຕົວນີ້ກໍຄືກັນ. ອີກ 2 ເດືອນເຈີກັນ ອີກ 2 ເດືອນນີ້ຊິງາມສ່ຳໃດ. ຕົວນີ້ສຽບບໍ່ຕິດ ຕິດກໍຫຼາຍຢູ່. ພວກນີ້ຍັກດຳ ຍັກຍີ່ປຸ່ນ ສູງໆ ມີຫຼາກຫຼາຍ. ດອກເຈ້ຍກໍມີ. ເສຍດາຍເດ້ ແບ້ເຫັນຫັກສອງງ່າ ຈີກໝົດເລີຍນີ້ ແບ້ເຂົ້ານີ້. ພີ້ ເຈົ້າເບິ່ງພີ້ ຕົ້ນງາມນີ້ຫັກນີ້ ແບ້ເຂົ້າມາຢຽບນີ້ຫັກມັນນີ້ ເສຍດາຍຫຍັງວະ. ຫັກເປັນແຖວມານະ ເຂົ້າມາ ເສຍດາຍຢູ່. ໄມ້ຟາດມັນຄັກໆເດ້ເນາະ. ອົບເລີຍເປັນແນວໃດ? ອ້າວ ຖ້າເບິ່ງອີກ 2 ເດືອນ. ຕົວນີ້ກໍງາມ ຕົວນີ້ແມ່ນຕັດທົດຊື່ໆ ຕົວນີ້ ຕົວນີ້ແມ່ນສັກຕົ້ນຊ້ຳ ງາມຢູ່.